ບາຍດີ ມື້ນີ້ຈະມາເຮັດໝົກໜໍ່ໄມ້ກິນ ເຊິ່ງວ່າໜໍ່ໄມ້ອັນນີ້ຈະເປັນໜໍ່ໄມ້ກະປ໋ອງ ຫຼືວ່າໜໍ່ໄມ້ປິບທີ່ເຂົາເຈົ້າໃສ່ກະປ໋ອງໃຫຍ່ໆ ເຈົ້າເອົາມາແບ່ງຂາຍ. ຂ້ອຍກໍຈະມາຄຽນໜໍ່ໄມ້ໃຫ້ເປັນເສັ້ນນ້ອຍໆ ນ້ອຍໆ ໂດຍການໃຊ້ໄມ້ຈິ້ມແຂ້ວ ຫຼືວ່າໄມ້ຍັງບໍ່ໄດ້ຈິ້ມແຂ້ວເດີ. ຖ້າຜູ້ໃດບໍ່ມີກໍໃຊ້ສ້ອມ ໃຊ້ມີດ ຂູດໆໆໄປເນາະ ຈົນກວ່າຈະໄດ້ເສັ້ນຕາມໃຈມັກ ແບບຂອງໃຜລາວເນາະ. ຫຼັງຈາກທີ່ຂູດໆໆໄປແບບນີ້ແລ້ວ ຂູດທາງຫົວມັນພ້ອມ ຫຼືວ່າທາງກົກເພິ່ນ ແກ່ຫຼາຍກໍບໍ່ເອົາ. ນີ້ຈະເປັນໜໍ່ໄມ້ອ່ອນເນາະ ຈະໃຊ້ໄດ້ເບິດ. ຫຼັງຈາກນັ້ນກໍມາຂູດໃຫ້ມັນເບິດເລີຍເນາະ. ຫຼັງຈາກທີ່ແລ້ວແລ້ວກໍມາລ້າງທຳຄວາມສະອາດ ເພາະວ່າເຮົາບໍ່ຮູ້ວ່າເຂົາເຈົ້າໃສ່ຫຍັງແດ່ເນາະ ເຮົາຕ້ອງໄດ້ລ້າງສອງສາມນ້ຳອອກກ່ອນ. ນ້ຳກໍຈະເປັນສີເຫຼືອງໆແບບນີ້ ຈະມີກິ່ນຂິວພ້ອມ. ເຮົາຈະລ້າງອອກສາມສີ່ນ້ຳ ແລ້ວເອົາມາຕົ້ມເດີ. ຕົ້ມໄປປະມານສີ່ຫ້ານ້ຳ. ໃນລະຫວ່າງທີ່ຕົ້ມໜໍ່ໄມ້ ນາງກໍຊິໄປເອົາໃບຢານາງ ອັນຊິໄປຢານາງຂ້າງບ້ານ ຫຼືວ່າຫຼັງບ້ານພໍ່ປູ່ແມ່ຍ່າ ເອົາໃບແກ່ໆເພິ່ນເນາະ. ຈາກນັ້ນກໍເອົາມາລ້າງທຳຄວາມສະອາດ ແລ້ວກໍມາຂຍຳໆແບບນີ້ ເອົານ້ຳ ແລ້ວແຕ່ຄົນເດີ. ບາງຄົນກໍເອົາໄປບົດໄປຕຳ ບາງຄົນກໍຕຳໃສ່ກັບເຂົ້າເບືອເລີຍ. ສ່ວນຂ້ອຍເອົາມືຍ່ອງໆ ຫຼືວ່າຄັ້ນໆ ເອົານ້ຳແບບນີ້. ຫຼັງຈາກນັ້ນກໍມາຕຳຫົວສີໄຄໃຫ້ແຫຼກໆກ່ອນ ແລ້ວເອົາໝາກເຜັດລົງໄປຕຳໃຫ້ແຫຼກໆຄືກັນ ແລ້ວຈຶ່ງເອົາຫົວຜັກບົ່ວຊອຍເປັນຕອນນ້ອຍໆ ແລ້ວເອົາລົງມາຕຳ. ແລ້ວຫຼັງຈາກນັ້ນກໍເອົາເຂົ້າເບືອທີ່ໃນແລ້ວລົງມາຕຳໃສ່ກັບເຄື່ອງຂອງເຮົາເລີຍ. ຕຳເຂົ້າເບືອໃຫ້ແຫຼກໆ ແລ້ວຈະມາປຸງເລີຍ. ໝົກໜໍ່ໄມ້ຂອງເຮົາກໍຈະມີເຫັດ, ໜໍ່ໄມ້ ແລະ ໝູສາມຊັ້ນ. ໝູສາມຊັ້ນກໍຊອຍເປັນຕອນພໍດີຄຳ ແລ້ວເອົາເຂົ້າເບືອທີ່ຕຳໄວ້ລົງມາໃສ່ ແລະ ເອົານ້ຳຢານາງທີ່ເຮົາຄັ້ນເມື່ອກີ້ນີ້ລົງມາໃສ່ເລີຍ. ແລ້ວກໍຈະມາປຸງດ້ວຍເກືອ, ແປ້ງນົວ, ນ້ຳປາແດກ, ໃສ່ໃບຂີ້ຫູດເພີ່ມຄວາມຫອມ. ນີ້ກໍຈະເປັນຜັກຂະແຍງທີ່ຊື້ມາ ມາລ້າງຈັກສອງສາມນ້ຳ ແລ້ວກໍມາຄົນໝົກໜໍ່ໄມ້ຂອງເຮົາໃຫ້ເຂົ້າກັບເຄື່ອງປຸງຕ່າງໆ ທີ່ເອົາລົງໄປເມື່ອກີ້ນີ້ເນາະ. ຄົນໄປດົນເຕີບ ຄົນໄປຄົນມາແບບນີ້ເລີຍ ໃຫ້ເຄື່ອງທຸກຢ່າງເຂົ້າກັນ ແລະ ໃຫ້ເຂົ້າເບືອແຕກອອກຈາກກັນ. ຈະໃສ່ນ້ຳຢານາງຊອຍໃຫ້ເຂົ້າເບືອແຕກອອກຈາກກັນ ຂຍຳ ຂຍຳທຸກຢ່າງໃຫ້ເຂົ້າກັນ. ຫຼັງຈາກເຄື່ອງທຸກຢ່າງເຂົ້າກັນດີແລ້ວ ນາງກໍຈະເອົາຜັກຫອມເດີ ຈະເອົາຜັກຫອມທີ່ລ້າງແລະຊອຍໄວ້ເມື່ອກີ້ນີ້ລົງມາໃສ່. ອັນນີ້ກໍຈະເປັນຜັກຂະແຍງ ລ້າງເມື່ອກີ້ນີ້ ແລ້ວກໍເອົາມາຊອຍ ຊອຍເປັນຕອນແບບນີ້ ແລ້ວກໍເອົາມາຂຍຳ ຂຍຳໃຫ້ເຂົ້າກັບເຄື່ອງທຸກຢ່າງທີ່ເຮົາປະສົມແລ້ວຂ້າງຕົ້ນນີ້. ກໍຈະມາກຽມຫໍ່ເລີຍ. ຜູ້ໃດຊິຫໍ່ໃສ່ແບບໃດກໍໄດ້ເດີ ໃສ່ໃບຕອງ ຈະໃສ່ຟອຍກໍໄດ້. ສ່ວນຂ້ອຍນັ້ນໃສ່ຟອຍກັບໃບຕອງ ໃສ່ໃບຕອງຮອງຂ້າງໃນ ເພີ່ມຄວາມຫອມ. ໃບຕອງຂອງຂ້ອຍມັນບໍ່ພໍ ກໍເລີຍປະຢັດເອົາເນາະ. ຂ້ອຍເອົາຟອຍໂຕນີ້ມາຮອງທາງນອກ ເພື່ອເວລາພັບຫັ້ນຈະພັບງ່າຍ ບໍ່ຖ້າໄດ້ໃຊ້ໄມ້ຈິ້ມແຂ້ວ. ຈະຫໍ່ໄດ້ສອງແບບ ກໍຄືແບບລວງຂວາງ ແບບຂ້າງຕົ້ນເມື່ອກີ້ນີ້ຫໍ່ມາເນາະ ແລ້ວກໍອີກແບບໜຶ່ງກໍຄືແບບນີ້ ຈັບມຸມເຂົ້າຫາກັນ ເປັນແບບນີ້ເລີຍ. ແຕ່ວ່າໂຕນີ້ຈະງ່າຍກວ່າ ຈະມີສົ້ນພັບຫຼາຍກວ່າໂຕຫໍ່ລວງຂວາງ. ໂຕຫໍ່ລວງຂວາງນັ້ນຈະສັ້ນເນາະ ຈະພັບຍາກ. ແນະນຳໃຫ້ຫໍ່ແບບນີ້ດີກວ່າ. ຫຼັງຈາກທີ່ຫໍ່ແລ້ວແລ້ວເນາະ ກໍຈະເອົາໄປໜຶ້ງເລີຍ. ໜຶ້ງດ້ວຍໄຟແຮງປະມານ 45 ນາທີ. ເຂົ້າກໍສຸກແລ້ວເນາະ ຈະມາຫວີເຂົ້າກັນ. ວິທີໜຶ້ງເຂົ້າແບບເລັ່ງດ່ວນກໍເອົາລົງໃຫ້ເບິ່ງແດ່ເດີພີ່ນ້ອງ. ຄັນຜູ້ໃດຢາກໄດ້ກໍເຂົ້າໄປເບິ່ງໄດ້ເລີຍ. ຜ່ານໄປ 45 ນາທີ ໝົກໜໍ່ໄມ້ຂອງເຮົາກໍສຸກແລ້ວ ແຕ່ວ່າໝົກໜຶ່ງຫັ້ນກິນໄປແລ້ວເດີພີ່ນ້ອງ. ແຊບໆ ແຊບຂະໜາດເລີຍ. ມາເດີທຸກຄົນ ກິນເຂົ້ານຳກັນ. ຄລິບນີ້ລາແລ້ວເດີທຸກຄົນ ສະບາຍດີ.